ດີຍາມເຊົ້າໆເນາະ. ນີ້ລຸງສີຊິປູກໝາກແຕງເນາະ. ລຸງສີພາປູກໝາກແຕງ ຄືລຸງສີມັກກິນໝາກແຕງເນາະ ກິນໝາກແຕງ ປູກໝາກແຕງກັບໝາກເຂືອ. ໝາກແຕງກໍຫຼາຍເຕີບແລ້ວນີ້ເນາະ ຊິປູກຕື່ມອີກ. ນີ້ແມ່ນໝາກແຕງລຸງສີເນາະ ເລີ່ມຈະໜ້ອຍອອກດອກແລ້ວເນາະ. ອັນນີ້ແມ່ນໝາກແຕງຈິງໝົດເນາະ ໝາກແຕງຈິງ ແຕງຈິງໝົດ. ອັນນີ້ໝາກແຕງກົວ ນີ້ກິນສຸກ ນີ້ໝາກແຕງ. ອັນລຸງສີ ອັນໃສ່ຂີ້ໄກ່ເນາະ ໃສ່ຂີ້ໄກ່ຮອງພື້ນ ໃຫ້ມັນງາມເນາະ. ນີ້ແມ່ນໝາກເອີ ໝາກເອີເນາະ. ມັນຊິເອົາໂຊນໃດອີກບັດນີ້. ເອົາຄັນຄູນີ້ບໍ່ເນາະ ຄັນຄູນີ້ບໍ່ ຄັນຄູນີ້. ຄືໂຊນ ອັນນີ້ຊິປູກອັນໂຊນອັນໝາກຫຸ່ງເນາະ ມີເບ້ຍມັນ ປູກແລ້ວຕົ້ນໜຶ່ງ. ນີ້ຊິປູກຄັນຄູຕົວນີ້ ຊິປູກຕາມລຽບນີ້ແຫຼະ ແປງເນາະ ລຽບນີ້ ເວລາຍ່າງມາແລ້ວກໍໄດ້ເກັບໝາກແຕງກິນເນາະ. ໃສ່ອັນນັ້ນລູກ ໃສ່ໝາກແຕງເຈົ້າໄວ້ ໃນໝາກແຕງຢູ່ໃສລະ ໃສ່ໃນໝາກແຕງນະ ເຈົ້າໄວ້ໃສ ແລ້ວມັນໄປເຊື່ອງໃນໝາກແຕງ. ໝາກແຕງບໍ່ໄດ້ຊື້ເນາະ ອັນນີ້ແມ່ນເຮົາເກັບອັນນັ້ນເອງເນາະ ເກັບແຕ່ປີກາຍ ເກັບເອງເນາະ ໝາກແຕງບໍ່ໄດ້ຊື້. ອັນນີ້ກໍໃນໝາກເຜັດ ກໍເກັບຮັກສາເອງເນາະ ໃນໝາກເຜັດ. ອັນນີ້ແມ່ນໃນໝາກເອີ ໃນໝາກເອີ ໝາກໜຶ່ງກໍຖືວ່າຫຼາຍເຕີບ ເຮົາປູກເນາະ. ເອົາໄວ້ຄືນ ໄວ້ຄືນລູກ. ນີ້ແມ່ນໃນໝາກແຕງເນາະ ມັນປະສົມກັນເລີຍ ລຸງສີເກັບໄວ້ເນາະ ເປັນໃນແຕງຈິງແຕງກົວເນາະ. ແຕງໃນມັນຈະຍາວໆ ນະ ຍາວໆ ຂາວໆ ນະ. ນີ້ແມ່ນ ອັນນີ້ແຕງຈິງ ອັນນີ້ແຕງກົວ. ໄປຂຸດນຳກັນບັດນີ້. ແຕ່ວ່າຄູນດິນໄດ້ແລ້ວເນາະ ໜຶ່ງ ສອງ ສາມ ສີ່ ໄດ້ຫ້າຂຸມພໍ ທາງນັ້ນກໍຫຼາຍເຕີບລະ. ບັດນີ້ເຮົາເອົາອັນນີ້ເດ້ ໂອ້ຍເນາະ ຂີ້ໄກ່ນີ້ ມັນຈະໃຫຍ່ໄວເນາະ ຮອງພື້ນເລີຍ ປູກນຳກັນເລີຍເນາະ ສູດລຸງສີ. ເຮົາກໍຄຸກເຂົ້ານຳກັນ ມາປະສົມເຂົ້າກັນ. ຂີ້ໄກ່ມັນລ້ຽງກັນຈະເລີ່ມເຕີບໂຕໄດ້ດີເນາະ. ໃນໝາກແຕງຄ່ອຍຫຼາຍ ຄ່ອຍເກັບໄວ້ເນາະ. ຄືເຮົາຈະປູກ 5 ເມັດເນາະ ບັດແລ້ວເຮົາຄັດອອກ ຄັນຖ້າວ່າມັນເກີດໝົດ ເຮົາຈົ່ງແຕ່ສາມເນາະ ຫຼືສອງ ແຕ່ບໍ່ແນ່ໃຈ ເພາະວ່າອັນນີ້ບໍ່ໄດ້ແຊ່ນ້ຳ ດີແທ້ຕ້ອງໄດ້ແຊ່ນ້ຳເນາະ. ອັນນີ້ເປັນໝາກແຕງຈິງ. ເຮົາຈະປູກ 5 ເມັດເລີຍ ຖ້າມັນເກີດໝົດເຮົາກໍຖອນອອກເນາະ ໄປປູກບ່ອນໃໝ່ກໍໄດ້. ແຕ່ບໍ່ແນ່ໃຈວ່າມັນຊິເກີດລອຍຫຼືບໍ່ເນາະ ເພາະວ່າເຮົາບໍ່ໄດ້ແຊ່ນ້ຳ. ໂອເຄ ແລ້ວກໍກົບໄວ້ເນາະ. ນີ້ຄືກັນ. ວ່າສຳເລັດເນາະ. ເຮົາກໍຫົດນ້ຳໄວ້ ນ້ຳພໍດີມັນຊຸ່ມໆ ກະຕຸ້ນໃຫ້ມັນແຕກໄວເນາະ. ເດັດ ເຮົາກໍໄດ້ໝາກແຕງກິນ. ເດ້ ກຳລັງງາມແຖວນີ້ ແມ່ນໝົດເລີຍ. ເບິ່ງອວບດີຕົ້ນ ບໍ່ໄດ້ໃສ່ປຸຍເດີພີ່ນ້ອງເດີ ໃສ່ແຕ່ຂີ້ໄກ່ຫັ້ນແຫຼະ ຂີ້ໄກ່ຮອງພື້ນແບບຄືຂ້ອຍປູກກີ້ນີ້ແຫຼະ ແລ້ວເລີຍ. ບັດມັນອອກດອກແລ້ວຈຶ່ງຊິໃສ່ຂີ້ແບ້ມາໃສ່ເນາະ. ຈົບ. ນີ້ໝາກແຕງຈິງ ແຕງກວາເບິດ ເປັນ ມັນງາມແບບຊີ້ແຫຼະ. ນີ້ຂີ້ໄກ່ ເຫັນບໍ່ ຂີ້ໄກ່ຮອງພື້ນ ໄກ່ຢູ່ ຝົນຕົກເດ້ ຂຶ້ນ ປູກເລາະຕາມຫົວ ຈັງຊີ້ມັກກິນໝາກແຕງເນາະ ມັນໝາກແຕງ. ຈັກ ບັດນີ້ມາຕໍ່ປູກໝາກເຂືອນະ ໝາກເຂືອນີ້ເດີ ປູກແຖວໃດເດ້ໝາກເຂືອນີ້ ປູກເບິ່ງນີ້ບໍ່ເນາະ ບໍ່ເອົາ ບໍ່ເອົາ ເພາະວ່າມັນ ໝາກເຂືອນີ້ ເອົາໂຊນນີ້ເອົາ ນີ້ ໂຊນນີ້ກໍໄດ້ແລ້ວ ນີ້ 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 ປູກໂຊນນີ້ເອົາ ໂຊນນີ້ເວລາມັນຂະຫຍາຍພຸ່ມແລ້ວມັນຈະແຄບ ເບິ່ງຕົ້ນມັນເດີ ມັນຈະອອກມາພີ້ນະ. ປູກເບິ່ງນີ້ເອົາ ປູກນີ້ ພັກເບິ່ງນີ້ເນາະ. ໝາກເຂືອນີ້ເປັນໝາກເຂືອທີ່ວ່າເຮົາເພາະເອງເນາະ ເພາະເອງ ແລ້ວກໍນີ້ ໃສ່ຂີ້ໄກ່ຮອງພື້ນ ຂີ້ໄກ່ແກບຄືກັນ ຄືກັນນັ້ນແຫຼະເນາະ ໃສ່ໃນປະລິມານນ້ອຍກ່ອນ. ພໍດີງາມເລີຍນີ້ ຕົ້ນນີ້ນະ ສົມບູນດີ. ເດ້ ງ່າຍໆ ປູກ ສຳເລັດນະ ໄດ້ຫ້າຕົ້ນ ແນວລະຫ້າຕົ້ນ ຫ້າຕົ້ນນີ້ ຄັນຮັກສາໄດ້ກໍຖືວ່າເຫຼືອກິນ. ໄດ້ອັນ ໂອ້ ແມງອັນນີ້ກັດ ໂອ້ ມັນນັ້ນນະ. ປູກຍາມຝົນເນາະ ເຮົາຄູນດິນເນາະ ຄູນດິນໃຫ້ມັນສູງໆແດ່ໜ້ອຍໜຶ່ງເນາະ ເພື່ອບໍ່ໃຫ້ນ້ຳມັນອັ່ງເດ້. ກໍຖືວ່າສຳເລັດເນາະ. ຍັງຫຼາຍຢູ່ເບ້ຍມັນເນາະ ຜູ້ໃດຢາກໄດ້ກໍມາເອົາເດີ ໃຫ້ລ້າໆເນາະ. ເບ້ຍມັນຍັງຫຼາຍຢູ່ ຢູ່ນີ້ ປະຢູ່ນີ້ແຫຼະ. ຕົ້ນກ້ວຍກໍງາມເລີຍ. ໂອເຄ ຂອບໃຈເດີຜູ້ຕິດຕາມເນາະ. ຢ່າລືມກົດໄລກົດແຊ. ຂໍຂອບໃຈ.